Factory Postbox. ໄປທຸກຄົນ ດຽວຈະພາທຸກຄົນເຂົ້າໄປເບິ່ງປ້ອມປາການເກົ່າເນາະ ຂອງຝຣັ່ງເສດ ທີ່ເຂົາເຈົ້າສ້າງໄວ້ໃນຍຸກເກົ່າໆພຸ້ນ ບໍ່ຮູ້ວ່າຢູ່ບ່ອນໃດ ແຕ່ເຂົາຂຽນບອກວ່າ 0.1 ກິໂລແມັດ 0.1 ປະມານ 100 ແມັດເທົ່ານັ້ນເດ້ພີ່ນ້ອງ. ແຕ່ວ່າດຽວຈະຂີ່ລົດເຂົ້າໄປເບິ່ງກ່ອນວ່າຢູ່ແຖວໃດ ເພິ່ນຈະໃຫ້ຖ່າຍບໍ່. ແຕ່ວ່າມັນຜ່ານໄຮ່ນາຂອງປະຊາຊົນນະ ອັນນີ້ບໍ່ໜ້າຈະແມ່ນ ຫຼືວ່າທາງໃນວະ? ໂອ້ ໄປບໍ່ໄດ້ພີ່ນ້ອງ ໄປບໍ່ໄດ້ນະ ປະມານ 100 ແມັດ ຈັກຢູ່ແຖວໃດ. ໂອ້ ພຸ້ນ ບໍ່ແມ່ນເດ້ ວ່າຊິມາເບິ່ງອັນນັ້ນ ບໍ່ແມ່ນເນາະ ພຸ້ນເນາະ ແມ່ນເນາະ ວ່າຊິມາເບິ່ງອັນນັ້ນ ຢູ່ພຸ້ນເນາະ ມາເບິ່ງປ້ອມອັນນັ້ນແດ່ ເບິ່ງປ້ອມອັນນັ້ນເດ້ແມ່ ປ້ອມເກົ່າໆອັນນີ້ເດ້ ເຂົ້າມາຜິດທາງ ຄິດວ່າທາງນີ້ ເຫັນປ້າຍຢູ່ບ່ອນນີ້ ຄິດວ່າເຂົ້າມາທາງນີ້. ເຂົ້າມາຜິດທາງເນາະພີ່ນ້ອງ ໂອ້ຍ ພໍດີວ່າເຫັນປ້າຍຢູ່ນີ້ ເພິ່ນຂຽນບອກ 0.1 ກິໂລແມັດ ແລ້ວມັນກໍມີທາງຢູ່ບ່ອນນີ້ ເຮົາຄິດວ່າເຂົ້າມາທາງນີ້ເນາະ ກໍເລີຍຂີ່ເຂົ້າມາເລີຍ ແຕ່ເປັນໜ້າປະຊາຊົນວ່າແລ້ວ ວ່າມັນຢູ່ບ່ອນໃດ ມັນດຽວເບິ່ງຄືບໍ່ເຫັນ. ເພິ່ນກໍຄິດວ່າ ເຂົ້າມາຫຍັງໜ້າກູ ປະມານນີ້ນະ. ພໍດີວ່າຂີ່ເຂົ້າໄປເມື່ອກີ້ນີ້ ກໍພໍດີດຽວຊ້າຍດຽວຂວາ ພໍດີເຫັນຢູ່ພີ້ ວ່າ ນີ້ ຢູ່ພີ້ພີ່ນ້ອງ ປ້າຍເພິ່ນຂຽນບັດຢູ່ພຸ້ນ ສະແດງວ່າແຕ່ປ້າຍນັ້ນມານີ້ກໍ 100 ແມັດເນາະ ຄວາມໝາຍເພິ່ນເນາະ. ອັນນີ້ພີ່ນ້ອງ ປ້ອມປາການ ປ້ອມປາການເກົ່າ ປ້ອມເຝົ້າລະວັງ ປ້ອມປາການເກົ່າ ປ້ອມເຝົ້າລະວັງ ນັບຕັ້ງແຕ່ພຸ້ນແຫຼະ ສະໄໝສົງຄາມ. ໂອ້ ນີ້ເຫັນບໍ່ພີ່ນ້ອງ ມັນກໍຊິມີ ຫຼືວ່າເພິ່ນບູລະນະໃໝ່ບໍ່ເນາະ ກໍຊິມີຮູເນາະ ເປັນຮູ ເປັນຮູນະ ຈະເປັນຮູທີ່ເຝົ້າລະວັງ ທີ່ເຂົາເອົາໄວ້ສ່ອງຫັ້ນແຫຼະເນາະ ເປັນຮູ ເປັນປ່ອນປືນ ປ່ອນຫຍັງອອກມາໃນສະໄໝແຕ່ກ່ອນ ເປັນປ້ອມປາການເກົ່ານະ. ເທົ່າທີ່ຮູ້ປະຫວັດນີ້ໜ້າຈະເປັນຂອງຝຣັ່ງເສດ ນັບຕັ້ງແຕ່ເພິ່ນປົກຄອງ ເພິ່ນກໍສ້າງໄວ້ ເຝົ້າ ເອີ້ນວ່າອອກເຂົ້າເສັ້ນນີ້ນະ ທາງເລກ 9 ສະໄໝກ່ອນ ໃຜຊິເຂົ້າມາເຊໂນ ໃຜຊິອອກໄປເຊໂນເນາະ ຝຣັ່ງນີ້ເພິ່ນກໍສ້າງໄວ້ເປັນບ່ອນເຝົ້າ ບ່ອນຍາມຫັ້ນແຫຼະ ຢູ່ໃນເຂດເຊໂນນີ້. ໂອ້ ພໍດີຢູ່ແຄມທົ່ງນາຂອງປະຊາຊົນເລີຍ. ເພິ່ນກໍເຮັດປ້າຍໃຫ້ທ່ຽວຄັກແນ່ນະມື້ກີ້ນີ້ ແຕ່ບ່າວຈັນເຈົ້າເຂົ້າໄປຜິດທາງ ກໍຄືຈາກປ້າຍນັ້ນມານີ້ປະມານ 100 ແມັດ ຄວາມໝາຍເພິ່ນຫັ້ນນະ. ຂໍອະນຸຍາດເຂົ້າເດີ. ອໍ ກໍບໍ່ໄດ້ມີຫຍັງປານໃດເນາະ ບໍ່ໄດ້ເປັນຊັ້ນ ບໍ່ສາມາດຂຶ້ນໄດ້. ທີ່ຈິງນອກຈາກປ້ອມປາການເກົ່າໂຕນີ້ ມັນກໍຍັງມີອາຄານເກົ່າໆອີກນະ ແຕ່ວ່າມັນຢູ່ໃນເຂດໂຮງໝໍກອງທັບເນາະ ເຂດໂຮງໝໍຂອງທະຫານ ກໍຊິເປັນຕຶກອາຄານແບບ ກໍຊິຄ້າຍໆຄືກັບຕຶກອາຄານຂອງໂຮງໝໍແຂວງສະຫວັນນະເຂດ ອີ່ຫຍັງປະມານນີ້ແຫຼະ. ດຽວຈະຖ່າຍຮູບໄວ້. ດຽວບ່າວຈັນເຈົ້າຊິພາທຸກຄົນຍ່າງ ພໍດີວ່າກາຍມາທາງເຊໂນເນາະ ຂີ່ຂຶ້ນມາເຊໂນເມື່ອກີ້ນີ້ ກໍໄດ້ຖືໂອກາດນີ້ຢາກມາເຫັນ ຢາກມາເບິ່ງ ສ້າງເປັນຮູ ເປັນຮູ ເປັນຮູເນາະ ເປັນຮູ ເປັນຊ່ອງ ເປັນຊ່ອງໄວ້ ໜ້າຈະເປັນບ່ອນສ່ອງ ແລ້ວກໍບ່ອນເອົາປືນຍັດໃສ່ກຽມຫັ້ນແຫຼະເນາະ ເພາະມັນເປັນປ້ອມຂອງທະຫານຝຣັ່ງ. ໂຄງສ້າງ ເອີຍ ພີ່ນ້ອງ ນີ້ຄືປ້ອມປາການ ອາຍຸໜ້າຈະຫຼາຍ 80 90 ປີພຸ້ນແຫຼະ ສະໄໝຝຣັ່ງປົກຄອງເຮົາ ກະເປັນເສດຊາກທີ່ຍັງຫຼົງເຫຼືອຢູ່ຕັ້ງແຕ່ພຸ້ນແຫຼະ. ເພິ່ນກະໃຊ້ເຝົ້ານີ້ແຫຼະ ເສັ້ນທາງເລກ 9 ອອກເຂົ້າເຊໂນ ເຝົ້າຄວາມປອດໄພ. ວ່າສະໄໝກ່ອນເຂດນີ້ກະເປັນເຂດຖານທັບຂອງຝຣັ່ງ ຕອນເພິ່ນປົກຄອງ. ອັນນີ້ຄືອ່ານຕາມໄອ້ກູເກີນນະ ເພິ່ນຂຽນຂໍ້ມູນໄວ້. ໂອ້ ສູງຄັກແນ່ເນາະ ແຕ່ເຮົາເຂົ້າໄປບໍ່ໄດ້. ໄກວົງວຽນເຊໂນຂຶ້ນມາປະມານຈັກ 2 ກິໂລແມັດນີ້ເນາະ ພີ່ນ້ອງເນາະ. ຈັ່ງໃດພີ່ນ້ອງ ໃຜທີ່ເຂົ້າມາຮັບຊົມ ຈັ່ງໃດກໍຝາກກົດໄລ ກົດແຊ ແລ້ວກໍຄອມເມັນໃຫ້ບ່າວຈັນເຈົ້າແດ່ເດີ ພີ່ນ້ອງເດີ. ອຸດສ່າຂີ່ລົດມາແຕ່ສະຫວັນນະເຂດເນາະ ອອກມາເຊໂນເພື່ອມາເບິ່ງນີ້ແຫຼະ ຢາກເບິ່ງ ຢາກເຫັນເນາະ. ນິໄສຂອງບ່າວຈັນເຈົ້າຄື ຖ້າຮູ້ແລ້ວຢາກເບິ່ງ ຢາກເຫັນ ຢາກຊົມ ແລ້ວກໍຕ້ອງມາໃຫ້ໄດ້ ເຖິງວ່າຈະໄກສ່ຳໃດກໍຕາມ. ອະນາຄົດກໍຊິອອກໄປເຊໂປນ ແຕ່ອາດຈະບໍ່ໄກຈາກ 2-3 ເດືອນໜ້ານີ້ ພີ່ນ້ອງເອີຍ ເຮົາຈະມີແຜນອອກໄປທາງເຊໂປນເນາະ. ຕອນນີ້ມາຮອດເຊໂນແລ້ວ ພາທຸກຄົນມາເບິ່ງນີ້ ປ້ອມປາການເກົ່າສະໄໝຍຸກຝຣັ່ງເສດສ້າງໄວ້ ຕອນເພິ່ນປົກຄອງລາວເຮົາເນາະ. ເປັນສັນຍະລັກທີ່ຍັງຫຼົງເຫຼືອຢູ່. ຈັ່ງໃດກໍຝາກທຸກຄົນກົດຕິດຕາມ ກົດໄລ ກົດແຊ ບ່າວຈັນເຈົ້າເດີ ເພື່ອເປັນກຳລັງອົກກຳລັງໃຈໃຫ້ເນາະ. ມາຮອດຕອນນີ້ກໍຂໍກ່າວຄຳວ່າສະບາຍດີ ລາກ່ອນເດີທຸກຄົນ ບາຍບາຍ ກັບສະຫວັນກ່ອນ.